ມື້ນີ້ຈະມາກ່ຽວເຂົ້າເນາະ. ເຊິ່ງວ່າຕອນນີ້ກໍເວລາປະມານ 10 ໂມງ ຮ້ອນໆ. ມາເດີ ມາຊ່ວຍແກ້ມບຸມກ່ຽວເຂົ້ານີ້. ມາເບິ່ງກັນກ່ອນເລີຍ. ຢູ່ຝັ່ງໄທພາກັນກ່ຽວລະບໍ່? ເພາະວ່າຢູ່ປະເທດ ຢູ່ລາວເນາະທຸກຄົນ ເຂົາເຈົ້າພາກັນກ່ຽວເບິດແລ້ວ. ນີ້ ໂອ້ຍ ນີ້ເຂົ້າປະມານນີ້ເລີຍທຸກຄົນ. ເຂົາເຈົ້າໄປພັກເບິດເລີຍ. ເຂົາເຈົ້າໄປພັກຜ່ອນ ແຕ່ວ່າເຮົາກ່ຽວເຂົ້າ. ເຮົາເປັນຄົນດຸໝັ່ນເນາະ ເປັນນາງເອກ ນາງເອກສອງຄົນ ຜູ້ໜຶ່ງຈັບໂທລະສັບ ຜູ້ໜຶ່ງຈັບຄັນຮົ່ມ ນາງແບບ ເດ້ ດາລາ. ໂອເຄ ກົດເລີຍເຊຍລາ. ສະບາຍດີທຸກຄົນ ມື້ນີ້ມາຢູ່ກັບແກ້ມບຸມ. ມື້ນີ້ຈະມາຢາຍນ້ຳໃຫ້ປະຊາຊົນກິນ ມາກ່ຽວເຂົ້າຢູ່ບ້ານແກ້ມບຸມເນາະ. ບໍ່ໄດ້ກ່ຽວນຳເຂົາເພາະເປັນໄຂ້. ອັນນີ້ຊື້ເປັບຊີມາ ດຽວຊິໄປຢາຍໃຫ້. ຮ້ອນໆ ກຳລັງເລະ. ເປີດຈອກ ໄມ້ກອດ ຈອກແຍກຫວາ? ຈອກລຸກມາກເລີຍ. ຈອກແຍກຫວາ? ຫຼືຈອກນ້ຳກິໂລນ? ເອົາເລີຍ ໃສ່ນ້ຳກ່ອນ. ຢາຍເປັບຊີ. ໂອ້ຍ ໂອ້ ຕ້ອມຍ່າງຢູ່ ມື້ຖ່າຍມາແລ້ວກ່ຽວນະ. ຍິ້ມເອີ້ມເໝິດຢູ່ຢູທູບ. ດ້ວຍ. ແຕ່ມຸມອັນຖ່າຍ ໂອ້ ເປັນດັບ ອໍ ຍ່າງຢ້ຽງກ້າງ ເພິ່ນຢ້ຽງກ້ອງ. ໂຕຣແລ້ວ ໂຕຣ ໂຕຣແລ້ວເຖົ້າ. ໂອ້ ໂຕຣກໝູ ໂຕຣ ໂຕຣ ແຍກໂຕຣ. ເອີມ ກ່ຽວຫົວເອີມ ກ່ຽວຫົວຢາໂອ້ຍ ມາໂອ້ຍ ຊິເດຍ ຢູ່ກ່ອນສຸດເດຍ ກ່ຽວບໍ່ມີເອີມ ດອມມ່ວນ ບວດ ສາມມື້ກໍບໍ່ແລ້ວນະ ກ່ຽວເຂົ້າ. ມາເດຍ ກິນງາມ. ຢຸດແນ່ ມັນຖ້າຢຸດຫວາ ໄອ້ບຸມ ມັນຖ້າຢຸດຫວາ. ສຽງອາດຈະແຫບໆ ເພາະວ່າເປັນໄອ ແລ້ວກະເຈັບຄໍ ວ່າຊິລົງໄປກ່ຽວໜ້ອຍໜຶ່ງ ແຕ່ວ່າກະມາຢາຍນ້ຳຢາຍເປັບຊີໃຫ້ພີ່ນ້ອງເນາະ. ຕອນນີ້ກະຮ້ອນໆ ທຸກຄົນ ຢ້ານໄຂ້ຂຶ້ນແດ່ເນາະ ເພາະວ່າມາບ້ານໄດ້ມາມື້ວານນີ້ ແລ້ວກະມື້ນີ້ກ່ຽວເຂົ້າເດ້. ເຂົ້າກໍຈະປະມານນີ້ເລີຍທຸກຄົນ ເຂົ້າງາມໆ. ດຽວເຮົາຈະມາລຸ້ນນຳກັນວ່າ ເວລາຈະປັ່ນເຂົ້ານະ ຈະໄດ້ຈັກເປົາເນາະ ເພາະວ່ານາມີແຕ່ສາມເຮີ ທີ່ແກ້ມບຸມອັບເດດກ່ອນໜ້ານັ້ນແມ່ນ ຕອນນັ້ນແມ່ນຊ່ວງດຳນາແລ້ວເນາະ ແລ້ວກະອັນນີ້ກະ ພໍດີກ່ຽວ. ຊ່ວງນັ້ນແມ່ນປະມານຊ່ວງເດືອນ 7 ນີ້ແຫຼະທຸກຄົນ 7 8 9 10 ກໍພໍດີໄດ້ 4 ເດືອນແລ້ວກໍກ່ຽວ. ດຽວເຮົາຈະມາລຸ້ນນຳກັນວ່າຈະໄດ້ຈັກເປົາເນາະທຸກຄົນ. ມາກຽມກັນເລີຍ. ມາ ເອ ນີ້ລຳໂອກກ່ຽວເລີຍ. ເຕັມໃສ່ກ່ຽວ. ກະກ່ຽວລຽດ. ມາເດີທຸກຄົນ ກ່ຽວເຂົ້າ. ກູຍໂອເດລະ ກູຍບໍ່? ບໍ່ໄດ້ກ່ຽວມາດົນ ບໍ່ແມ່ນ 5 ປີແລ້ວບໍ່ຈັກ. ກ່ຽວແລ້ວເຂົາເຈົ້າເຮັດຈັ່ງຊີ້ເນາະ ເພື່ອບໍ່ໃຫ້ອັນມັນແຍກອອກຈາກກັນເນາະ. ເອົາພັນຊີ້ທຸກຄົນ ແລ້ວກໍມາວາງນີ້ເນາະ. ເລັດເອີມສະບາຍ. ມາ ເວລາຍັງມາ ເຫັນບໍ່? ວາງອອກ. ນີ້ທຸກຄົນ ຕັ້ງເອົາໄປເອື້ອຍແມ່. ນີ້ ເອົາກ່ຽວແນວນີ້ ແລ້ວກໍເອົາອັນກ້ານສອງມັນອັນນີ້ນະ ວ້າຍ ມັນຫັກ. ພັນອັນນີ້ ອັນນີ້ເຂົາເອີ້ນວ່າ ເອີ້ນວ່າເຂົ້າໝັງ ເຂົ້າອຳລັກ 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 ອຳລັກລາວ. ຫ້າໄປຫ້ອງ ອັນນີ້ກູນີ້ໄອ້ເສຍລາ ອູໜຶ່ງຫຼຽວ ຈັກມາເລົ່ານຳມືເທື່ອລະ. ວ່າມັນກູນີ້ ຊວນມັນກຸນຈະເຫັນ ມັນດູເບຍ. ມັນອັນນັ້ນທຸກຄົນ ກຸນອີນິມກໍໄດ້. ກ່ຽວໜ້ອຍໜຶ່ງ ຈັກໜ້ອຍກໍຊິໄປກິນເຂົ້າແລ້ວນະທຸກຄົນ ປະມານ 3 ໂມງກໍແລ້ວແລ້ວນີ້ນະ. ໂອ້ຍ ເມື່ອຍ ໄປຈັບໂທລະສັບຕິງໆແລ້ວນີ້. ໂອເຄ ບໍ່ຢາກລະ. ອັນນີ້ກໍຄືພາກັນພັກຜ່ອນ. ນີ້ ອັນນີ້ແມ່ນກ່ຽວຫວ່າງກີ້ນີ້ເນາະທຸກຄົນ. ອັນນັ້ນມັນກໍແມ່ນເຂົ້າໄຮ່ ອັນນີ້ກໍເຂົ້າໄຮ່. ຈັກຄົນນີ້ 20 ປາຍຄົນ. ປ້າ ມີແຕ່ຄົນງາມໆເບິດ. ມີແຕ່ຄົນກຶດໆເບິດ. ງາມຄືດຣຸນເນາະ. ແປ້ງບຳໃສ່ນະ ສັກບະເດ. ໃຜແຕ່ອີນິດບໍ່ສັກ ມື້ນັ້ນອີນິດບໍ່ມີ. ມາທຸກຄົນ ຕອນນີ້ແກ້ມບຸມມາຮອດບ້ານແລ້ວເນາະ ພໍດີວ່າຊິມາອັນເບິ່ງເອື້ອຍ ແລ້ວກະກຽມອາຫານ. ຕອນນີ້ອາຫານສວຍເມນູຂອງເຮົາ ກະກຽມອີ່ຫຍັງແດ່ ປ້າ ຄືຫອມແທ້. ເອາະເປັດໃສ່ມະເຂືອ ແລ້ວກໍລວກຜັກ. ຄືວ່າຫອມໆ ກິ່ນແບບວ່າໜໍ່ສົ້ມ. ຕຳບັກຫຸ່ງ ແລ້ວກໍມີອັນເອາະເປັດໃສ່ອັນນັ້ນ ໜໍ່ໄມ້ສົ້ມຢູ່ເນາະ. ໝໍ້ນອກ ໝໍ້ນອກແມ່ນອັນແມ່ຕູ້ນັ້ນຊ່ວຍເຮັດ. ອັນນີ້ເຮົາຈະລວກຜັກກິນກັບເອາະເປັດ ແລ້ວກໍມີຕຳບັກຫຸ່ງ. ຕອນນີ້ເຮົາກຽມໄວ້ເບິດແລ້ວ ເຫຼືອແຕ່ລົງ ຕຳບັກຫຸ່ງເນາະ. ນີ້ຈັກໜ້ອຍກໍຊິຖ້າອັນພີ່ນ້ອງເມືອກ່ຽວເຂົ້າແລ້ວ ແລ້ວກໍມາມີລວກຜັກ ແລ້ວກໍເອາະເປັດ ແລ້ວກໍຕຳບັກຫຸ່ງເດີທຸກຄົນ. ປ້າ ເມນູ ເອາະເປັດມີສອງອັນ ຈະມີອັນໃສ່ມະເຂືອ ແລ້ວກໍໃສ່ໜໍ່ສົ້ມ ເພາະບາງຄົນບໍ່ກິນໜໍ່ສົ້ມເດ້. ປ້າ ນີ້ ແມ່ຄົນງາມກໍມາຊ່ອຍເຮັດກິນນີ້ນະ. ນີ້ທຸກຄົນ ປ້າດ ນີ້ ອັນນີ້ແມ່ນໃສ່ອັນນັ້ນເດີ ໃສ່ອັນນ່າ ໜໍ່ສົ້ມ ປະມານ 20 ປາຍຄົນນີ້ແຫຼະທຸກຄົນກິນ. ໂອ້ ຫອມຂະໜາດ ຫອມໜໍ່ໄມ້ສົ້ມ ຄັກໆໆ. ແລ້ວກໍຍັງຊິຕຳໝາກຫຸ່ງອີກ. ມາເດີ ໃຜຢາກກິນກະ ແລ້ວກະເຮົາກ່ຽວເຂົ້າເນາະ ປະໄວ້ປະມານອັນນ່າ 3-4 ມື້ນີ້ແຫຼະ ແລ້ວກະຊິມາປັ່ນເຂົ້າ. ດຽວເຮົາຈະມາລຸ້ນນຳກັນວ່າຈະໄດ້ຈັກເປົາເນາະ. ປ້າ ຫອມຂະໜາດ. ນີ້ ຝ່າຍແມ່ຄົວ ຂັ້ນຕອນການຕຳໝາກຫຸ່ງ ຖ້າຕຳນີ້ ກິນຂາດ. ຕັ້ງໃໝ່. ມີຫຍັງແດ່ລະເດ? ມີກະປິ ແລ້ວກະໝາກເຜັດ ແລ້ວກະກະທຽມ. ຂັ້ນຕອນໝາກເລັ່ນ ຈຸຕົງ ຈະຕິດເຄື່ອງແຄມຂອງບາງສາມມື້ເຮັດ ໂຫດນໍ ມາ ຊິເລີ່ມມາ ສະຫຼຸບ ບໍ່ມີເຢາະເອ ນອນເອືອກເບຍ ສັງເອືອກເດຈະງ່າຍ ເອືອກເບຍເຊສັງນໍເກີເລີຍ. ຜູ້ສາວຕຳມະຮຸ່ງ ແລ້ວລະວ່າກ່ຽວເຂົ້າ? ຍັງ ຍັງຫຼາຍ. ມາ ເຮົາຊິມາເບິ່ງເຂົາເຈົ້າມາແລ້ວນະທຸກຄົນ. ໂອ້ ຮ້ອນ. ໂອເຄ ປະຊາຊົນ ນີ້ ກິນເຂົ້າ ແຊບບໍ່? ເພາະມື້ນີ້ງຽບ. ແຊບບໍ່? ຢ້ຽມ ຢ້ຽມແດ່ແມ່. ດັງລ່ຳລ່ຳ. ໂອ້ ດັງລ່ຳ. ເອີຍ ອອຍ ເອົາມາແຊບ. ຄັກ ເມື່ອຫຼັງແນວລ່ຳ. ລ່ຳແດ່ ອຸດ ຍິ້ມແດ່ ອຸດ ອາປັດ ນ້ອງເສັດບັງຈັດແດ່ລ່ຳ ວ່າ ເລີ່ມໄດ້ດີ. ດາມາເຖິງ ດາມາເຖິງລ່ຳຈັດ. ປັບໝາກເຜັດ. ມາແລ້ວກິນເຂົ້າ. ເນາະ ມີອັນ ຕຳບັກຫຸ່ງແດ່ ນີ້ ແຊບ ໆ. ອັນນີ້ທອດໄຂ່. ແຊບ ແຊບ ແຊບ. ປັບໝາກເຜັດ. ອະລ່ອຍ ກິນມະຂາມບໍ່ ວ່າ. ແຊບ ແຊບ. ແລ້ວຂໍຕົວໄປກິນເຂົ້າກ່ອນທຸກຄົນ. ແລະນີ້ທຸກຄົນເນາະ ກໍເປັນຄລິບທີ່ວ່າ ເປັນ EP ທີ່ວ່າມາກ່ຽວເຂົ້າເນາະ ແລ້ວເຮົາຈະອັບເດດມື້ຕໍ່ໄປ ແລ້ວກໍ EP ຕໍ່ໄປວ່າແກ້ມບຸ້ມຈະເຮັດຫຍັງແດ່ເນາະ ເພາະວ່າມາບ້ານກໍປະມານເກືອບທິດນີ້ແຫຼະທຸກຄົນ. ເຮົາຈະມີຫຼາຍຢ່າງໃຫ້ເຮັດ ແລ້ວກໍເຮົາຈະມາອັບເດດວ່າເຮົາຈະເຮັດຫຍັງແດ່ ແລ້ວກໍຝາກທຸກຄົນກົດໄລກົດແຊ ກົດເປັນກຳລັງໃຈໃຫ້ແກ້ມບຸ້ມແດ່ເດີ ເພາະວ່າບໍ່ໄດ້ເຮັດຄລິບຫຼາຍເນາະ ແລ້ວກໍແກ້ມບຸ້ມກໍບໍ່ໄດ້ສະບາຍນະ. ກົດແຊເດີ ຄລິບນີ້ຂໍລາໄປກ່ອນ ບາຍບາຍ.